ປັດຈຸບັນພະຍາດໄຂ້ເລືອດອອກກຳລັງເປັນບັນຫາດ້ານສາທາລະນະສຸກໃຫ້ແກ່ປະເທດເຮົາ, ເພາະໃນແຕ່ລະປີມີຜູ້ປ່ວຍຍ້ອນພະຍາດໄຂ້ເລືອດອອກໄດ້ເພີ່ມຂຶ້ນເປັນຈຳນວນຫຼວງຫຼາຍ ແລະ ໄດ້ເສຍຊີວິດຫຼາຍກໍລະນີ. ພະຍາດໄຂ້ເລືອດອອກເປັນພະຍາດທີ່ພົບຫຼາຍໃນປະເທດເຂດຮ້ອນ ແລະ ເຂດອົບອຸ່ນ, ສ່ວນປະເທດເຮົາພົບຫຼາຍໃນຊ່ວງລະດູຝົນ ນັບແຕ່ເດືອນພຶດສະພາເຖິງເດືອນຕຸລາຂອງທຸກໆປີ, ເພາະເປັນຊ່ວງທີ່ຍຸງລາຍຊຸກຊຸມ ແລະ ມີອຸນຫະພູມເໝາະສົມຕໍ່ການປະສົມພັນວາງໄຂ່. ການລະບາດຂອງພະຍາດໄຂ້ເລືອດອອກເກີດຂຶ້ນຄັ້ງທຳອິດໃນປະເທດເຮົາ ນັບແຕ່ປີ 1977 ແລະ ໄດ້ມີການລະບາດເພີ່ມຂຶ້ນເລື້ອຍໆມາໃນແຕ່ລະປີ. ຫຼາຍຄົນອາດບໍ່ຮູ້ສະພາບຂອງພະຍາດໄຂ້ເລືອດອອກ ວ່າຕອນນີ້ບາງພື້ນທີ່ໃນທົ່ວນະຄອນຫຼວງໄດ້ມີກໍລະນີຜູ້ຕິດເຊື້ອພະຍາດໄຂ້ເລືອດອອກເພີ່ມຈຳນວນຕົວເລກສູງຂຶ້ນເປັນຕາໜ້າວິຕົກກັງວົນ. ນີ້ບໍ່ແມ່ນເລື່ອງຫຼິ້ນໆ ແລະ ບໍ່ແມ່ນເລື່ອງໄກຕົວອີກຕໍ່ໄປ. ຢ່າງລ່າສຸດ, ນັບແຕ່ຕົ້ນເດືອນ 1 ປີ 2017 ຈົນເຖິງວັນທີ 23 ເດືອນ 9 ປີ 2017 ມີຄົນເຈັບຕິດເຊື້ອແລ້ວ 3,236 ກໍລະນີທົ່ວນະຄອນຫຼວງ. ສາເຫດທີ່ມີຜູ້ຕິດເຊື້ອເພີ່ມຂຶ້ນເປັນຈຳນວນຫຼວງຫຼາຍ ຍ້ອນຄົນສ່ວນໃຫຍ່ຂາດສະຕິໃນການປ້ອງກັນຕົນເອງ ຈຶ່ງເຮັດໃຫ້ຖືກຍຸງກັດ. ພໍຍຸງກັດດູດກິນເລືອດ, ມັນກໍໄດ້ແຜ່ເຊື້ອໄວຣັສເຂົ້າສູ່ຮ່າງກາຍຄົນເຮົາ. ບາງຄົນມີອາການບໍ່ໜັກກໍປິ່ນປົວຫາຍ, ບາງຄົນໂຊກບໍ່ດີມີອາການໜັກຈົນເຖິງຂັ້ນເລືອດໄຫຼ, ອາດສາມາດເຮັດໃຫ້ເສຍຊີວິດໄດ້. ຈຳນວນຍຸງໄດ້ເພີ່ມຂຶ້ນໃນແຕ່ລະປີ ເນື່ອງມາຈາກມັນມີແຫຼ່ງອາໄສ ແລະ ໄດ້ເພາະພັນວາງໄຂ່ຫຼາຍບ່ອນ, ຈຶ່ງເຮັດໃຫ້ຈຳນວນຂອງຍຸງເພີ່ມຂຶ້ນຫຼາຍໃນແຕ່ລະປີ. ແຫຼ່ງເພາະພັນວາງໄຂ່ຂອງຍຸງທີ່ເວົ້າມານີ້ ແມ່ນເກີດມາຈາກການຂາດສະຕິຂອງຄົນເຮົານີ້ເອງ. ຕົວຢ່າງ, ເລີ່ມຈາກທ້າວເອເປັນຄົນຂາດສະຕິໃນການຮັກສາຄວາມສະອາດ, ເຮັດໃຫ້ບໍລິເວນອ້ອມແອ້ມເຮືອນຂອງລາວ ທັງພາຍໃນ ແລະ ພາຍນອກ ເຕັມໄປດ້ວຍຂີ້ເຫຍື້ອພາຊະນະຕ່າງໆ ເຊັ່ນ ຢາງຕີນລົດ, ກະໂປະ, ກະປ໋ອງ, ຄຸ, ໂຖດອກໄມ້, ຖານຮອງຕີນຕູ້ ແລະ ອື່ນໆ. ພໍມີນ້ຳໄປອັ່ງຄ້າງຢູ່ຕາມພາຊະນະຕ່າງໆ, ອາດຈະເປັນນ້ຳຝົນ ຫຼື ນ້ຳທີ່ໄຫຼມາກໍຕາມ, ກໍຈະເຮັດໃຫ້ເກີດການອັ່ງຄ້າງຂອງນ້ຳຢູ່ຕາມພາຊະນະຕ່າງໆ, ເຮັດໃຫ້ຍຸງໄດ້ເພາະພັນວາງໄຂ່. ເມື່ອຍຸງຈະເລີນເຕີບໂຕເຕັມທີ່ ກໍພ້ອມທີ່ຈະອອກໄປດູດກິນເລືອດ ແລະ ແຜ່ເຊື້ອໃຫ້ກັບສະມາຊິກໃນຄອບຄົວທ້າວເອ ແລະ ເພື່ອນບ້ານອ້ອມຂ້າງທ້າວເອ. ຫາກບໍ່ຊ່ວຍກັນໃນການປາບປາມ ຫຼື ຕັດວົງຈອນການແຜ່ພັນຂອງຍຸງ ກໍຈະເຮັດໃຫ້ເກີດການແຜ່ລະບາດໄປສູ່ວົງກວ້າງ, ຍາກທີ່ຈະຄວບຄຸມໄດ້. ສະນັ້ນ, ເຖິງເວລາແລ້ວທີ່ພວກເຮົາທຸກຄົນຕ້ອງຮ່ວມແຮງຮ່ວມໃຈກັນໃນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ, ໂດຍເລີ່ມຈາກການປະຕິບັດຫຼັກການ 5 ປ ທີ່ພະແນກສາທາລະນະສຸກນະຄອນຫຼວງວຽງຈັນໄດ້ວາງອອກ ຄື 1. ປິດພາຊະນະທີ່ມີນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. 2. ປ່ຽນນ້ຳ ແລະ ຜັດພາຊະນະຕ່າງໆ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖານຮອງຈອກ ແລະ ອື່ນໆ. 3. ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. 4. ປັບປຸງບໍ່ໃຫ້ມີນ້ຳອັ່ງຂັງຕາມກະໂປະກະປ໋ອງ, ຮາງລິນ, ຢາງຕີນລົດ ແລະ ອື່ນໆ. 5. ປະຕິບັດເປັນປະຈຳທຸກໆອາທິດ. ແລະ ຖ້າເປັນໄຂ້ ໃຫ້ໄປພົບແພດໝໍຢູ່ຕາມໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ພຽງແຕ່ປະຕິບັດເທົ່ານີ້, ທ່ານກໍໄດ້ເປັນສ່ວນໜຶ່ງໃນການຕ້ານ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ຍຸງລາຍ. ນອກຈາກການປະຕິບັດວຽກງານ 5 ປ ໃຫ້ເປັນນິໄສແລ້ວ, ສະມາຊິກໃນຄອບຄົວຂອງທ່ານກໍຄວນນອນໃນມຸ້ງ ເພື່ອປ້ອງກັນບໍ່ໃຫ້ຍຸງມາກັດຄົນໃນຄອບຄົວຂອງທ່ານ. ດ້ວຍຄວາມເປັນຫ່ວງເປັນໃຍຈາກຫ້ອງການສາທາລະນະສຸກເມືອງໄຊເສດຖາ.